ສະບາຍດີ. ມື້ນີ້ກໍຈະມາບອກວິທີແຍກແອັບເນາະ, ແຍກແອັບໃນໂທລະສັບ Oppo A3s. ແຍກແນວໃດເນາະ? ຄືຍົກຕົວຢ່າງຄືໂຕນີ້ເນາະ, ເຟສບຸກນີ້ເນາະ. ແນວນີ້ເນາະ, ແຍກຈາກແອັບໜຶ່ງມາເປັນສອງແອັບເນາະ. ວິທີການແຍກກໍງ່າຍໆ, ເຂົ້າໄປໃນຕັ້ງຄ່າເນາະ, ເຂົ້າໄປຕັ້ງຄ່າ, ຕັ້ງຄ່າໃນເຄື່ອງນີ້ແຫຼະ, ຕິກເຂົ້າໄປໂລດ. ແລ້ວເລື່ອນລົງເນາະ, ມັນຈະຢູ່ດ້ານລຸ່ມພີ້. ໂຕນີ້ໂຄລນແອັບນີ້ເນາະ, ອັນນີ້ເນາະ, ໃຫ້ຕິກເຂົ້າໄປເນາະ, ຕິກເຂົ້າໄປໂລດ, ຕິກເຂົ້າໄປ. ມາຮອດໜ້ານີ້, ອັນນີ້ມັນຈະໃຫ້ແຍກຢູ່ສອງແອັບເນາະ, ຈະເລືອກແອັບໃດກໍໄດ້ເນາະ, ໃຫ້ເລືອກສອງແອັບ. ສົມມຸດຂ້ອຍນີ້ເລືອກເຟສບຸກກັບເມສເຊັນເຈີ ແລ້ວກໍໃຫ້ໄປຕິກເປີດເນາະ, ໃຫ້ໄປຕິກເປີດໂຕນີ້ເນາະ. ຖ້າມັນປິດໃຫ້ໄປຕິກເປີດ ແລ້ວມັນກໍຈະແຍກໃຫ້ເຮົາເນາະ. ແລ້ວໂຕນີ້ເນາະ ເຮົາຈະສາມາດຕັ້ງຊື່ໄດ້ເນາະ, ເຮົາຈະປ່ຽນຊື່ໃໝ່ບໍກໍໄດ້, ເຮົາຈະປ່ຽນແນວໃດກໍໄດ້ເນາະ ໂຕນີ້ເນາະ, ກໍແລ້ວແຕ່ເຮົາ. ຈະແຍກໄດ້ຢູ່ສອງແອັບເນາະ, ເຮົາຈະເລືອກວັອດແອັບ ຫຼືວ່າລາຍກໍໄດ້, ໃຫ້ເລືອກໄດ້ສອງແອັບ. ແລ້ວເຮົາກໍຈະໄດ້ ເຮົາເປີດແຍກແອັບ ແລ້ວເຮົາກໍຈະໄດ້ແອັບໂຕນີ້ມາເນາະ, ແອັບໂຕນີ້ເນາະ, ແອັບໂຕນີ້ເນາະ, ແລ້ວກໍແອັບໂຕນີ້ເນາະ. ເຮົາເປີດຢູ່ສອງແອັບເມື່ອກີ້ນີ້. ສ່ວນແອັບໂຕນີ້ເນາະ ແມ່ນຂ້ອຍໃຊ້ແອັບແຍກຕ່າງຫາກເນາະ ໂຕນີ້. ບຶດດຽວເດີ ຊິບອກ ໂຕນີ້ເນາະ, ໂຕນີ້ຫາໂຫຼດໃນກູໂກ້ເນາະ, ໃນເພລສໂຕມັນຈະບໍ່ມີເນາະ ໂຕນີ້ ຫາໂຫຼດໃນກູໂກ້. ໃຫ້ພິມຊື່ເສີດເຂົ້າໄປໃນກູໂກ້ເນາະ, ກໍຈະໄດ້ໂຕນີ້ເນາະ. ໂຕນີ້ກໍຖືວ່າໃຊ້ດີ ໃຊ້ງານໄດ້ດີຢູ່ ໂຕນີ້ກະ. ກໍຖືວ່າມີສ່ຳນີ້ເນາະ ວິທີການແຍກແອັບເນາະ. ຖ້າຢາກໃຫ້ສອນກ່ຽວກັບຫຍັງກໍຄອມເມັນມາໄດ້ເນາະ.